ເມືອງສຸຂຸມາ ຝຶກອົບຮົມໃຫ້ແກ່ພະນັກງານການນຳຫຼັກແຫຼ່ງຂັ້ນເມືອງ ເພື່ອຮັບໃຊ້ການປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5. ວັນທີ 20 ມັງກອນນີ້, ເມືອງສຸຂຸມາໄດ້ຈັດຊຸດຝຶກອົບຮົມໃຫ້ແກ່ພະນັກງານນຳພາຫຼັກແຫຼ່ງຂັ້ນເມືອງ ເພື່ອຮັບໃຊ້ໃຫ້ແກ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5. ກອງປະຊຸມໄດ້ຈັດຂຶ້ນຢູ່ສະໂມສອນຂອງເມືອງ ໂດຍການໃຫ້ກຽດເຂົ້າຮ່ວມເປັນປະທານຂອງທ່ານປະລິນຍາເອກ ຄຳໄຕ ແກ້ວປະເສີດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ປະທານຄະນະກຳມະການເລືອກຕັ້ງຂັ້ນເມືອງ, ມີຮອງເລຂາພັກເມືອງ, ມີບັນດາທ່ານໃນຄະນະກຳມະການພັກເມືອງ, ມີຫົວໜ້າ, ຮອງຫົວໜ້າຫ້ອງການ, ມີເລຂາຄະນະພັກຮາກຖານກຸ່ມບ້ານ, ຄະນະກຳມະການເລືອກຕັ້ງຂັ້ນເມືອງ, ພາກສ່ວນທີ່ກ່ຽວຂ້ອງຂອງເມືອງ, ພ້ອມດ້ວຍເລຂາພັກບ້ານໃນທົ່ວເມືອງເຂົ້າຮ່ວມ. ໂອກາດນີ້ ທ່ານປະລິນຍາເອກ ຄຳໄຕ ແກ້ວປະເສີດ ເລຂາຄະນະບໍລິຫານງານພັກເມືອງ ໃຫ້ກຽດມີຄຳເຫັນກ່າວເປີດຊຸດຝຶກອົບຮົມໃນຄັ້ງນີ້ວ່າ ການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ແມ່ນເຫດການທາງການເມືອງທີ່ມີຄວາມສຳຄັນລະດັບຊາດ, ແມ່ນການສະແດງອອກເຖິງສິດເປັນເຈົ້າຂອງປະຊາຊົນລາວບັນດາເຜົ່າ ໃນການເລືອກເອົາຜູ້ແທນທີ່ມີມາດຕະຖານຄົບຖ້ວນ ເງື່ອນໄຂທີ່ໄດ້ກຳນົດໄວ້ໃນກົດໝາຍ ແລະ ນິຕິກຳທີ່ກ່ຽວຂ້ອງຂອງສູນກາງ, ທັງເປັນຕົວແທນໃຫ້ແກ່ປະຊາຊົນ ເຮັດໜ້າທີ່ເພື່ອປົກປ້ອງສິດຜົນປະໂຫຍດອັນຊອບທຳຂອງປະຊາຊົນບັນດາເຜົ່າ. ຕໍ່ກັບເອກະສານທີ່ນຳມາເຊື່ອມຊຶມ ແລະ ຜັນຂະຫຍາຍໃນຄັ້ງນີ້ ປະກອບມີ ມະຕິຂອງກົມການເມືອງສູນກາງພັກ ສະບັບເລກທີ 26/ກມສພ ລົງວັນທີ 12 ກັນຍາ ປີ 2025 ກ່ຽວກັບການເພີ່ມທະວີການນຳພາຊີ້ນຳຂອງອົງຄະນະພັກທຸກຂັ້ນ ຕໍ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5. ເອກະສານກ່ຽວກັບການເພີ່ມທະວີນຳພາແນວຄິດ ແລະ ເສີມຂະຫຍາຍສິດປະຊາທິປະໄຕ ເພື່ອຮັບປະກັນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5. ເຊື່ອມຊຶມ ແລະ ກຳແໜ້ນກົດໝາຍວ່າດ້ວຍການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ເພື່ອດຳເນີນການເລືອກຕັ້ງໃຫ້ບັນລຸຜົນສຳເລັດ ແລະ ລະດັບຄາດໝາຍ. ຈາກນັ້ນກໍໄດ້ຮັບຟັງການມີຄຳແນະນຳຂອງອະນຸກຳມະການລະດັບຊາດທີ່ຕິດພັນກ່ຽວກັບວຽກງານຂອງອະນຸກຳມະການຂັ້ນເມືອງ, ປະກອບມີການເກັບກຳສະຖິຕິຜູ້ມີສິດປ່ອນບັດເລືອກຕັ້ງ, ການກຳນົດໜ່ວຍປ່ອນບັດເລືອກຕັ້ງ ແລະ ການແຕ່ງຕັ້ງຄະນະຮັບຜິດຊອບໜ່ວຍປ່ອນບັດເລືອກຕັ້ງ, ຄຳແນະນຳກ່ຽວກັບວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ຄຳແນະນຳກ່ຽວກັບການໂຄສະນາ ແລະ ປຸກລະດົມຂະບວນການ, ເອກະສານການເສີມຂະຫຍາຍສິດເປັນເຈົ້າຂອງປະຊາຊົນລາວບັນດາເຜົ່າຕໍ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5, ເອກະສານກ່ຽວກັບລະບຽບການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5. ພາຍຫຼັງສຳເລັດກອງປະຊຸມຝຶກອົບຮົມຄັ້ງນີ້, ຄະນະກຳມະການເລືອກຕັ້ງຂັ້ນເມືອງຈະໄດ້ສືບຕໍ່ນຳເອົາເນື້ອໃນ, ຈິດໃຈ, ເອກະສານທີ່ຝຶກອົບຮົມດັ່ງກ່າວໄປຜັນຂະຫຍາຍ, ເຜີຍແຜ່ຢູ່ພາຍໃນຂອບເຂດຄວາມຮັບຜິດຊອບ ເພື່ອໃຫ້ຜູ້ມີສິດເລືອກຕັ້ງໄດ້ຮັບຮູ້ ແລະ ເຂົ້າໃຈຢ່າງເລິກເຊິ່ງ, ແນໃສ່ເຮັດໃຫ້ການເລືອກຕັ້ງຮັບປະກັນໄດ້ຕາມຄາດໝາຍ ກໍຄື ນຳພາຜູ້ມີສິດເລືອກຕັ້ງໄປປ່ອນບັດຄົບຖ້ວນ 100 ສ່ວນ 100, ນຳພາຜູ້ມີສິດເລືອກຕັ້ງໃຫ້ຮູ້ໃຊ້ສິດປ່ອນບັດຢ່າງຖືກຕ້ອງຕາມລະບຽບການ 100 ສ່ວນ 100, ນຳພາວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບໃຫ້ມີຄວາມສະຫງົບ ແລະ ປອດໄພ 100 ສ່ວນ 100 ແລະ ຮັບປະກັນຄວາມໂປ່ງໃສ ແລະ ສຳເລັດທັນຕາມກຳນົດເວລາ 100 ສ່ວນ 100.